ສະບາຍດີທຸກໆຄົນ ມື້ນີ້ກະຊິພາໄປເບິ່ງໂຄເຊເນາະ ຕອນສ້າງບໍ່ທັນແລ້ວ ແຕ່ວ່ານີ້ຢູ່ແຖວໆທາງແຫຼະ ແຖວໆທາງໃກ້ຊິຮອດໂຄເຊ. ອັນນີ້ຕອນລົດບໍ່ທັນໄດ້ໄປ ລົດໄອ້ນ້ອງເວດເພິ່ນແກ່ເຄື່ອງໄປເນາະ ແກ່ເຄື່ອງໄປຝັ່ງນັ້ນ ສ້າງບໍ່ທັນແລ້ວ ຄາພີ່ນ້ອງເອີຍ ໂອ້ ຕົວນີ້ເປັນທາງມາແທນທາງນາຖົມອັນນີ້ເນາະ ມາແຕ່ທາງພຸ້ນ ກ່ອນຊິເຮົາຮອດໂຄເຊ. ໂອ້ ເກັ່ງເຕີບ ວິດແລ້ວເນາະ. ອັນນີ້ເປັນມື້ທີ່ກຳລັງເປີດໂຄເນາະ ອັນນີ້ ພໍດີອັນນັ້ນນະ ເຂົານະບ່າວຂ້ອຍລາວມາແຕ່ທາງພຸ້ນລະ ມາແຕ່ເປີດໂຄ ກໍເລີຍກາຍມາພີ້. ອັນນີ້ກະກ່ອນຊິຮອດໂຄອີກເນາະ ໄປແຕ່ທາງພີ້ລະ ທາງວັງໄຮ ທາງນາປູຈານພຸ້ນແຫຼະ. ເອົາເຂົ້າປຸ້ນໄປສົ່ງໃຫ້ເຂົາອີ່ແມ່ນີ້ ໄປແຕ່ທາງພີ້. ບໍ່ ແມ່ຮັກຢູ່ພຸ້ນໃດ໋. ເບິ່ງສະພາບທາງ ຝົນຕົກຫາກະຢ່ານີ້ນະພີ່ນ້ອງ ແຕ່ວ່າຕອນນີ້ຕອນໂຄບໍ່ທັນແລ້ວອັນນີ້ເນາະ ທາງເຂົາເຈົ້າໄປຈົກເອົາດິນ ຈົກເອົາດິນຢູ່ໃນຄາງຫັ້ນ ມັນໄປຖົມອັນນ່າ ຖົມຕໍ່ບ່ອນອັນນັ້ນໂຄຂຶ້ນນັ້ນເນາະ ເພາະເຂົາຍົກໂຄຂຶ້ນໃຫ້ມັນສູງເດ້ ເລີຍໄດ້ເອົາດິນເຂົ້າໄປຖົມໃສ່ແບບນີ້ເນາະ. ຕອນນີ້ກໍຄ່ຳເຕີບແລ້ວນີ້ເນາະ ຫຼັງຈາກໃສ່ລົດ ເພິ່ນໃສ່ລົດຂຶ້ນໄປເທາະດິນເຊີແລ້ວ ແລ້ວກະເພິ່ນກະໃສ່ລົດຍົກຂຶ້ນມາສະເນາະ ສະລົງໃຫ້ມັນເພງໆ ໃຫ້ມັນເນີນໆລົງໄປເນາະ ກໍໃຫ້ລົດຂຶ້ນໄຕ່ໄປໄຕ່ມາໄດ້ເນາະ. ຊ່ວງນີ້ໄປໄຮ່ໄປນາ ໂອ້ຍ ຍາກເນາະ ກະນ້ຳຫຼາຍແລ້ວກະ ແຕ່ວ່າຕອນນີ້ກະຍັງໄດ້ຂີ່ເຮີຢູ່ເດ້ນີ້ ນ້ຳຊ່ຳນີ້ກະ ນ້ຳຖ້ວມຫົວໄດ້ນີ້ເນາະ. ນີ້ກຳລັງເອົາລົດຈົກຂຶ້ນໄປສະ. ເອົາລົດຈົກຂຶ້ນໄປສະລົງເນາະ ນີ້ຕອນບໍ່ທັນແລ້ວເດີນີ້ນະ ແຕ່ວ່າຕອນປັດຈຸບັນນີ້ເປີດແລ້ວ ເປີດໃຊ້ແລ້ວເນາະ. ກ້ອງກະ ມືກະຢາກສັ່ນໆແດ່ມື້ນີ້ເນາະ. ໃຊ້ແມັກໂຄຂຶ້ນໄປສະ. ສະລົງໃຫ້ມັນເນີນໆ ພໍລົດແລ່ນຂຶ້ນແລ່ນລົງ ແລ່ນໄປແລ່ນມາໄດ້ເນາະ ເພາະເພິ່ນກະເລັ່ງໃຫ້ມັນແລ້ວຢູ່. ສະແລ້ວ ກະຄືຊິໄວເຕີບຢູ່ດອກເນາະ ຖືວ່າໄວສົມຄວນ ສ້າງໂຄຈຸດນີ້ເນາະ ລົງມືສ້າງພາຍໃນປີນີ້ ສຳເລັດເລີຍພາຍໃນປີນີ້ນະ. ຖືວ່າມື້ນີ້ກະມີຄລິບສັ້ນໆມາຝາກພຽງສ່ຳນີ້ເນາະ ບໍ່ຍາວ ແຕ່ວ່າປັດຈຸບັນນີ້ເປີດໃຊ້ແລ້ວໂຄກະເນາະ. ເກັບເຂົ້າໄດ້ສ່ຳນີ້ເນາະ. ຢ່າລືມເນາະ ມື້ໜ້າຢ່າລືມຕິດຕາມກັນໃໝ່. ສຳລັບຄລິບນີ້ແມ່ນຂໍຈົບລົງພຽງເທົ່ານີ້ເດີ. ແລ້ວສະບາຍດີ.